ພະນະທ່ານ ບຸນຍັງ ວໍລະຈິດ ເລຂາທິການໃຫຍ່ ປະທານປະເທດແຫ່ງ ສປປ ລາວ ຢ້ຽມຢາມ ແລະ ເຮັດວຽກຢູ່ແຂວງວຽງຈັນ. ໃນວັນທີ 20 ພະຈິກ 2019 ນີ້, ພະນະທ່ານ ບຸນຍັງ ວໍລະຈິດ ເລຂາທິການໃຫຍ່ ປະທານປະເທດແຫ່ງ ສປປ ລາວ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມ ແລະ ເຮັດວຽກຢູ່ແຂວງວຽງຈັນ, ເປັນກຽດຕ້ອນຮັບຂອງສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ ພ້ອມດ້ວຍຄະນະ ຢູ່ທີ່ສະໂມສອນໃຫຍ່ຂອງແຂວງ. ໂອກາດນີ້, ທ່ານ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ ໄດ້ຂຶ້ນລາຍງານຫຍໍ້ການຈັດຕັ້ງປະຕິບັດວຽກງານໃນໄລຍະ 9 ເດືອນຜ່ານມາ ໃນແຜນການປີ 2019. ແຂວງວຽງຈັນມີຄວາມຕ້ອງການທຶນເພື່ອການພັດທະນາທັງໝົດ 2,648 ຕື້ກວ່າກີບ, ກວມເອົາ 34.22 ສ່ວນຮ້ອຍຂອງ GDP. ໃນ 9 ເດືອນປະຕິບັດໄດ້ 2,616 ຕື້ກວ່າກີບ, ເທົ່າກັບ 98 ກວ່າສ່ວນຮ້ອຍຂອງແຜນການ, ກວມເອົາ 33.80 ສ່ວນຮ້ອຍຂອງ GDP. ໃນນີ້ແຜນການລົງທຶນຂອງລັດຕາມແຜນປົກກະຕິ ມູນຄ່າ 65 ຕື້ກວ່າກີບ, ປະຕິບັດໄດ້ 62 ຕື້ກວ່າກີບ, ເທົ່າກັບ 94 ກວ່າສ່ວນຮ້ອຍຂອງແຜນການ. ພ້ອມນີ້ຍັງໄດ້ລາຍງານວຽກງານການກະກຽມໃຫ້ແກ່ການດຳເນີນກອງປະຊຸມໃຫຍ່ສາມຂັ້ນຂອງແຂວງວຽງຈັນ ໄດ້ອອກຄຳສັ່ງແນະນຳສະບັບເລກທີ 013/ຄປພ ວຈ ລົງວັນທີ 14 ພະຈິກ 2018 ວ່າດ້ວຍການກະກຽມ ແລະ ດຳເນີນກອງປະຊຸມໃຫຍ່ອົງຄະນະພັກເມືອງ, ຄະນະພັກຮາກຖານ ແລະ ໜ່ວຍພັກໃນທົ່ວແຂວງວຽງຈັນ ແລະ ແຕ່ງຕັ້ງຄະນະຮັບຜິດຊອບກະກຽມກອງປະຊຸມໃຫຍ່ສາມຂັ້ນຂຶ້ນ. ມາຮອດປັດຈຸບັນໄດ້ເປີດກອງປະຊຸມໃຫຍ່ອົງຄະນະພັກເມືອງຂຶ້ນໜຶ່ງເມືອງ ຄືເມືອງໝື່ນ ແລະ ໜຶ່ງຄະນະພັກກອງບັນຊາການທະຫານແຂວງ. ປັດຈຸບັນໄດ້ພ້ອມກັນສະຫຼຸບຖອດຖອນບົດຮຽນໃນຄ່ຳວັນທີ 18 ພະຈິກ 2019 ເພື່ອກະກຽມຄວາມພ້ອມໃຫ້ແກ່ການເປີດກອງປະຊຸມໃຫຍ່ອົງຄະນະພັກເມືອງ, ຮາກຖານພັກ ແລະ ໜ່ວຍພັກໃຫ້ສຳເລັດໃນທ້າຍເດືອນມີນາ 2020. ສ່ວນຂັ້ນແຂວງໄດ້ກະກຽມຮ່າງລາຍງານການເມືອງ ແລະ ແຜນພັດທະນາເສດຖະກິດສັງຄົມ ແລະ ເອກະສານປິ່ນອ້ອມຈຳນວນໜຶ່ງສຳເລັດໂດຍພື້ນຖານ ແລະ ຍັງສືບຕໍ່ປັບປຸງເພື່ອນຳລົງໄປທາບທາມຢູ່ທ້ອງຖິ່ນ ແລະ ຮາກຖານ. ໃນຕອນທ້າຍໄດ້ຮັບຟັງການໂອ້ລົມຂອງພະນະທ່ານ ບຸນຍັງ ວໍລະຈິດ ເລຂາທິການໃຫຍ່ ປະທານປະເທດແຫ່ງ ສປປ ລາວ ເຊິ່ງທ່ານໄດ້ກ່າວຍ້ອງຍໍຊົມເຊີຍຕໍ່ບັນດາຜົນງານທີ່ແຂວງວຽງຈັນຍາດມາໄດ້ ແລະ ເນັ້ນໃຫ້ສຸມໃສ່ຂໍ້ຄົງຄ້າງທີ່ຍັງຕ້ອງປັບປຸງແກ້ໄຂ, ພ້ອມທັງໃຫ້ທິດຊີ້ນຳສືບຕໍ່ບຸກບືນໃນການປະຕິບັດມະຕິ 10 ຂອງພັກ, ແຜນພັດທະນາເສດຖະກິດ 5 ປີຄັ້ງທີ 8 ເວົ້າລວມ, ເວົ້າສະເພາະກໍຄືການຈັດຕັ້ງປະຕິບັດມະຕິ 5 ຂອງອົງຄະນະພັກແຂວງວຽງຈັນໃຫ້ປາກົດຜົນເປັນຈິງ. ທ່ານໄດ້ເນັ້ນໜັກຫຼາຍບັນຫາເພື່ອເຮັດໃຫ້ແຂວງວຽງຈັນໄດ້ຮັບການພັດທະນາຢ່າງຕໍ່ເນື່ອງ, ເຮັດໃຫ້ບັນດາຖັນແຖວສະມາຊິກພັກ, ພະນັກງານ, ຕະຫຼອດຮອດພໍ່ແມ່ປະຊາຊົນ ມີຄວາມຕື່ນຕົວທາງດ້ານການເມືອງ, ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກໍຄືການແກ້ໄຂບັນຫາ, ລຶບລ້າງຄວາມທຸກຍາກທີ່ຍັງເຫຼືອ, ເປັນຕົ້ນ ແມ່ນໃຫ້ສືບຕໍ່ຊີ້ນຳການປູກ, ການລ້ຽງປະເພດຕ່າງໆ ແລະ ທາງດ້ານການບໍລິການ, ເຮັດໃຫ້ປະຊາຊົນມີລາຍຮັບສູງຂຶ້ນ, ປຸກລະດົມປະຢັດມັດທະຍັດ, ຕ້ານການໃຊ້ຈ່າຍຟຸມເຟືອຍ, ຫັນປ່ຽນດ້ານແນວຄິດຫຍໍ້ທໍ້ ທີ່ເປັນສິ່ງອັດຕັນ ແລະ ກົດໜ່ວງຖ່ວງດຶງ, ພ້ອມທັງເນັ້ນໜັກການລົງກໍ່ສ້າງຮາກຖານການເມືອງໃຫ້ມີຄວາມແທດເໝາະ ເພື່ອປັບປຸງລະບົບຮາກຖານການເມືອງຂັ້ນຮາກຖານໃຫ້ມີຄວາມໜັກແໜ້ນເຂັ້ມແຂງ ແລະ ເນັ້ນໃຫ້ເອົາໃຈໃສ່ໃນການພັດທະນາຊັບພະຍາກອນມະນຸດ, ໂດຍສະເພາະແມ່ນການກໍ່ສ້າງ ແລະ ບຳລຸງພະນັກງານໃນແຕ່ລະຂັ້ນ ເພື່ອສ້າງໃຫ້ໄດ້ພະນັກງານນຳພາຄຸ້ມຄອງ ແລະ ພະນັກງານສືບທອດປ່ຽນແທນ, ສືບຕໍ່ນຳພາຈັດຕັ້ງປະຕິບັດວຽກງານໃນຕໍ່ໜ້າ, ກໍຄືສືບຕໍ່ນຳພາສ້າງສາ ແລະ ພັດທະນາປະເທດຊາດໃຫ້ມີຄວາມຈະເລີນຮຸ່ງເຮືອງ.